ຄືນ ຄົນຫຼາຍຫຼາຍພີ່ນ້ອງເອີຍ ແຕ່ວ່າກ້ອງບໍ່ດີປານໃດ. ໄປ ໄປ ໄປລົດບໍ່? ຊິພາພີ່ນ້ອງລົງໄປວັດບາດນີ້ນະ. ໂອ້ ເຮືອນໃດກໍໄດ້ ຈັກອີ່ຫຍັງເປັນແມ່ນຫຍັງ. ອັນນີ້ເຂົາຈັ່ງເອີ້ນບຸນ. ໂອ້ ໝູ່ເຈົ້າໝູ່ຂ້ອຍ ພາເຮຍອັນນັ້ນກໍມາ. ຈະຢ້ານລົດແທ້ບໍ່? ຢູ່ຂໍກະເທບໄທ ຈັ່ງວ່າໄດ້ ຈັ່ງບໍ່ປາໃຫ້ເທບໄທລົງນະ. ໂອ້ ທາງນີ້ບໍ່ມີດົນຕີກະເຕັ້ນບາດນີ້ ລຸງຜາຍ. ສະບາຍດີ ສະບາຍດີຍາມຄ່ຳພີ່ນ້ອງ. ອ້າວ ຫັ້ນ ອ້າວ ຖືເອົາ ຖືເອົາ ບໍ່ຕ້ອງໃສ່ ຖືເອົາ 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 ແຕ່ອັນນີ້ມັນນັ້ນປະ ອັນນັ້ນນະ ໃຫ້ຫຼານຖືໃຫ້ອັນນັ້ນນະ. ເອົາ ຍ່າງແຕ່ທາງໃນມາກໍໄດ້ ເໜັບຂີ້ແຮ່ ເໜັບຂີ້ແຮ່. ເກີດມາເຮືອນທາງໃດກັນພີ່ນ້ອງ ເຈົ້າເປີດເພງຄຶກຄື້ນແຮງພີ່ນ້ອງເອີຍ. ຄົນສ່ຳບັດຫຼາຍກະດອກກະເດຍແທ້. ເປັນຄືແຕ່ກີ້ນະ ແຕ່ກີ້ນະແມ່ນວົງໃຫຍ່ມາພີ່ໄພ ແຕ່ກີ້ນັ້ນວົງໃຫຍ່ນະ ໄດ້ເງິນຄືຫຍັງນີ້ ເຂົາເຈົ້າມາຂາຍນະ 200 ປາຍລັງພຸ້ນໃດ໋ ແຕ່ກີ້ນະ. ຄັນເອົາລົດມາກໍບໍ່ຈັກໝ່ອງລົງໝ່ອງຂຶ້ນພີ່ນ້ອງເອີຍ. ເຮົາມີແຕ່ຍ່າງເອົາ. ຂາວຍາວອາດລາດ ໜ້າທາງດັງຄົມ ສູງປະມານແມັດ 80 ພີ່ນ້ອງເນາະ ຊິໄດ້ເວົ້າໄດ້ວ່າກັບພີ່ກັບນ້ອງໃນຊ່ວງນີ້. ຂໍສຽງຕົບມືໃຫ້ພີ່ນ້ອງ ສວດໆ ຕ້ອນຮັບໂຄສົກປະຈຳທີມງານ ບ່າວສຸດໃຈ ສະໄໝພອນ ມອບໃຫ້ເພື່ອນໆ ພີ່ນ້ອງ. ຄົນຫຼາຍໆ ເນາະພີ່ນ້ອງ ຕອນຍາມມາແລງນີ້. ແກ້ມແດງໆ ທ້າຍລຳລາ ສາວແມ່ຮ້າງລູກສາວ ສັ່ງມາງາມກະດອກ ຢາກຂໍເຂົ້າຮ່ວມເດ້ນ້ອງ ອ້າຍມີໝາຍປອງສາວ ສາວລູກສາວມາ. ບັນແຫ່ບັນເທິງຟ້າໄທ ເອົາເມຍໃໝ່ກະໄດ້ລູກສາມຄົນ ບໍ່ຕ້ອງເງິນບໍ່ກັບໃຫ້ຍາ ໃຫ້ມັນລຳບາກຕັດນ້ຳດັງໄຟ ແຕ່ງງານໄປແລ້ວມີລູກໄປໃສ ມັນແສນພູມໃຈຮັກແຕ່ຮັກລູກສາວ ອັນຊາຍຂາຍບໍ່ ຍ່າງ ຍ່າງ ຍ່າງໄປທາງຫັ້ນລະ ຫັນມາເອື້ອຍດູຈັກບາດ ສະບາຍດີ ຕູ້ ຈຳ ມີແຕ່ທະຫານ. ຊິຈົກເຮືອນໃຫ້ ບໍ່ຄັນໂຄສົກຍົກລູກຫຼໍ່ນີ້ ບ່າວເຕ້ຍບ້ານນາກໍມາ ຊິເອົາໄປເປັນລູກເຂີຍ ບັດອອກມາ ໂອ້ຍ ຫາກເຫັນແຕ່ກະເປົາ ພີ່ນ້ອງເອີຍ ເບິ່ງ ພໍ່ຕະຫຼົກ ພໍ່ໃຫຍ່ຕະຫຼົກເອີຍ ຊິໄປໃສ ວ່າຊິໄປເປັນຕະຫຼົກບໍ່? ໃຫ້ອອກກະເປົາຢ່າງດີ ພີ່ນ້ອງເອີຍ ຊິໄປເປັນຕະຫຼົກບໍ່? ເພິ່ນຈະຖືມາໃສ່ໂຮງທານ ເພິ່ນເອົາບໍ່ໄດ້ເອົາ ກະຖືວ່າຝາກຮັກຝາກແພງກັນພີ່ນ້ອງເດີ ພີ່ນ້ອງເດີ ອັນໃດ ກະເປົາເງິນຕິບຊິມາປ້ອນຜູ້ສາວໝໍລຳ ໃສ່ຕົງ ພີ່ນ້ອງ ອັນໃດບໍ່ມ່ວນບໍ່ຊື່ນ ຂໍກາບຂໍອະໄພ ປ້າ ພໍ່ໃຫຍ່ແມັກ ໂຕນີ້ເພິ່ນວ່າພິຈາລະນາ ນີ້ໃສ່ຄູ່ຢູ່ໃສເບິດວະ ຄວາມຈິງນະ ວ່າຄັນເວົ້າເລື່ອງເງິນວ່າຊັ້ນ ກະຖືວ່າມັນກະຫຼາຍຂຶ້ນຫຼາຍ ພີ່ນ້ອງເນາະ ໄປມານີ້ ໂອ້ຍ ພີ່ນ້ອງໄດ້ພັກນຳເພິ່ນວັນທີ 3 ທີ 4 ທີ 1 ທີ 2 ໄປຊິພາຍ່າງ ຍ່າງຜ່ານໄປ ເລີ່ມວ່າວັນທີ 4 ຍາວຕໍ່ ຍ່າງໄປຜ່ານເບິ່ງເຕັ້ນໝໍລຳ ຜູ້ສາວໝໍລຳ ເພິ່ນໃຫ້ພັກຍ້ອນເພິ່ນເລືອກຕັ້ງປະທານປະເທດ ພີ່ນ້ອງ ວັນທີ 20 22 ໄດ້ພາຂຶ້ນບໍ່ໄດ້ນອນ ເພິ່ນກະຍ່າງມາເບິ່ງ ພີ່ນ້ອງເນາະ ຂອບຄຸນ ຂອບຄຸນ ຫາເລາະເບິ່ງຜູ້ບ່າວ ຜູ້ບ່າວໝໍລຳ ເຂົ້າໃຈນຳພີ່ນ້ອງທີ່ຄວາມເມດຕາສົງສານ ນ້ຳພ້ອມບໍ່? ນະ ເອົາໄປທາງ ເສີບນ້ຳ ເປັນນາງສາວດວງຈັນນ້ອຍແສງສະຫວ່າງ ເພາະວ່ານ້ຳເຂົາເຈົ້າພາບເຂົ້າແດ່ບໍ່ ບໍ່ປ້າ? ເຂົ້າແດ່ບໍ່? ລ້ຽງເຂົ້າລ້ຽງນ້ຳ ລ້ຽງເຂົ້າລ້ຽງນ້ຳ ພີ່ນ້ອງເອີຍ ເທົ່າໃດລາຄາ ເທົ່າໃດກໍ? ຕະກີ້ 35 ແລ້ວມັນຂຶ້ນແລ້ວເລີຍເປັນ 38 ເຂົາວ່າແລ້ວ ເຂົາເຈົ້າຂໍອີກ 3 ລ້ານ ຕະກີ້ນະ 35 ພີ່ນ້ອງ ຊຸມເຮົາຈ້າງນະເນາະ ແຕ່ນ້ຳມັນມັນລະຂຶ້ນເນາະ ບັດນີ້ແຫຼະນ້ຳມັນມັນຂຶ້ນແພງແຮງ ທີມງານເຂົາເຈົ້າວົງດົນຕີໝໍລຳກໍເລີຍຂໍຂຶ້ນອີກ 3 ລ້ານ ເປັນ 38 ລ້ານ ພີ່ນ້ອງເອີຍ ມູນລະຄ່າວົງເບິດວົງ ວົງແທນຄຳ ແທນຄຳ ໃຜວ່າມາ ຈາກນັ້ນກໍຊິເປັນທັງບ່າວພູວົງນ້ອຍ ກໍຍັງລົງລູກລົງບ່າວພູວົງແທນຄຳ ຝາກໃຫ້ຊວນ ນາງເອກ ພີ່ນ້ອງເອີຍ ໄປເຕັ້ນ ໄປເຕັ້ນ ໄປເຕັ້ນຢູ່ ງານສຽງເພງ ຫຼືວ່າຊິເປັນທັງ ສາວແດນເຊີ ສາວໝໍລຳ ເນາະ ຫຼາຍຜົນງານສຽງເພງ ອັນນີ້ເປັນນ້ອງສາວໝໍລຳ ແດນເຊີ ຍິນດີຕອບສະໜອງໃຫ້ເດີພີ່ນ້ອງເດີ ຢາກໄປຢູ່ໃຈນັ້ນ ເວລາໄປຢູ່ນຳອັນພໍ່ເຈີຍ ຈາກຄົນບໍ່ຮູ້ກໍແລ້ວ ພີ່ນ້ອງ ນ້ອງສາວ ພະເອກເຮົາໄດ້ນະ ຄົນເມືອງໃຕ້ເນາະ ສາວໂຕແກ້ວ ແກ້ວມະນີ ກັບຜົນງານ ອັນຕະຫຼົກ ພີ່ນ້ອງເອີຍ ດຽວເພິ່ນຂຶ້ນມາແລ້ວ ເພິ່ນຂຶ້ນ ສົມນ້ຳໜ້າຕົນເອງເນາະ ແລ້ວກໍຊິພົບກັບລຸງຄິງບາງຮາງນ້ອຍ ຕະຫຼົກເດ້ ໄປລຸກມາພີ້ລູກ ຈັ່ງໃດບັດນ້ອຍໂທວ່າຊັ້ນ ຍັງບໍ່ທັນແຕ່ງໂຕບໍ່? ຜູ້ນຳທີມງານທາງຜູ້ນີ້ອາລົມດີອີ່ຫຼີພີ່ນ້ອງ ເວົ້າຈາພາທີ່ບໍ່ມ່ວນລວດຫູ ນາງເອກ ສະບາຍດີຈ້າ ງານສຽງລຳຝາກໃຈສຽງທາງ ເພິ່ນກຳລັງແຕ່ງໜ້າພະເອກເຮົາກໍໄດ້ ສາວທີ່ຫ່າງຫາຍຈາກວົງການໄປ 2 ປີ ພີ່ນ້ອງພັກຜ່ອນ ກຳລັງຂຽນຄິ້ວຂຽນຄາງ ແຕ່ງເອງເຮັດເອງເບິດຊຸແນວ ດອກຮັກດວງຈຳປາເນາະ ທີ່ພີ່ນ້ອງເຄີຍເບິ່ງໃນຢູທູບ ຫຼືວ່າໃນການໄລຟ໌ສົດ ແຕ້ມແບບວ່າແຕ້ມຄັກໆເນາະ ຜົນງານຂອງເຮົາ ຜູ້ບ່າວເອດາວັນ ພີ່ນ້ອງກຳລັງແຕ່ງໜ້າແຕ່ງຕາ ຊິຝາກໃຫ້ທັງພີ່ນ້ອງເຮົາ ໄດ້ເປັນຜົນງານສຽງເພງຕາມຫາບ່າວສົມຊາຍວ່າຊັ້ນ ກິນເຂົ້າກິນນ້ຳອີ່ມເບິດລະບໍ່? ຮຽບຮ້ອຍເນາະ ແຊດບອກໃຫ້ຂຶ້ນໄປກິນນ້ຳກໍບໍ່ໄປ ໂທມາໂທບອກວ່າຂຶ້ນໄປກິນເຂົ້ານຳແດ່ເດີ ຢູ່ເຮືອນກໍບໍ່ໄປ ບໍ່ມີລົດບໍ່? ເອົາລົດໃຫຍ່ມານຳກັນບໍ່? ເຮົາໄດ້ວ່າຈະເອົາລົດມາຕ່າງຫາກ ເພງລຸງຕາມຝັນ ບ່າວເອວັນມີໄຊ ເພິ່ນຂໍມາ ບໍ່ໄດ້ຕິດຕໍ່ແຕ່ຕິດຕາມ ແລະຜົນງານ ໃຄດອກ ມີອີ່ແມ່ຢູ່ໃນບ້ານ ດຽວເພິ່ນຕ້ອນຮັບເອງພຸ້ນ ແລະຄົນສຸດທ້າຍໃນລາຍການມື້ນີ້ ສຳລັບນັກສິນລະປິນຄອນເສີດ ຊຸມເພິ່ນ ເພາະວ່າເຮົາກໍລ້ຽງເຂົ້າລ້ຽງນ້ຳຫັ້ນນະພີ່ນ້ອງ ຍໍເຂົ້າຍໍນ້ຳ ສົງໄສພີ່ນ້ອງຟັງຂອງຕົງນັ້ນເນາະ ເພາະວ່ານ້ຳມັນຂຶ້ນ ລູກຕິດນະຄັບ ເພິ່ນວ່າ ໄດ້ຢູ່ລົງສັກໜ້ອຍ ເອົາລົງກໍຄັບສິຕົງ ຕົງກັນນີ້ແຫຼະເນາະ ຝາກໃຫ້ທັງນ້ອງສາວບາງອ່ອນນ້ອຍສຽງທອງພີ່ນ້ອງ ນັກສິນລະປິນຄົນສຸດທ້າຍ ນັກສິນລະປິນແນວໄວ ລາຊາຂອງນັກຊິງແຫ່ງຍຸກ ໄປເລາະໃສ ເໜືອແຕ່ເໜືອຮອດໃຕ້ ກຽມທີມມາຫຼາຍ ຈັກໜ້ອຍກໍແບັດເບິດໄດ໋ນີ້ນະ ການຮັບປະກັນຄຸນນະພາບ ແບບວ່າ ຄັນວ່າ ທີມບໍ່ໃຫຍ່ນີ້ບໍ່ແມ່ນບາງອ່ອນມາເດ້ພີ່ນ້ອງເນາະ ເຈົ້າຂອງຜົນງານສຽງເພງສຽບແລ້ວດູດ ເພິ່ນວ່າ ຄັນສຽບແລ້ວບໍ່ດູດ ຢ້ານມັນບູດເດີພີ່ ມາແມ່ເທບ ແລະຜົນງານສຽງເພງແມ່ບາຍໄປແດງ ແມ່ຮ້າງທາງເຫຼືອງ ຫຼາຍຜົນງານສຽງເພງ ກ່ອນເຈົ້າປູ່ມະລິໂກດ ເປັນອັລບັ້ມລ່າສຸດ ຊຸດໃໝ່ໆ ພີ່ນ້ອງເນາະ ທາງໃຕ້ກຳລັງຮິດ ກຳລັງນິຍົມກັນ ມາເບິ່ງກັນພີ່ນ້ອງ ນັກສິນລະປິນແຕ່ລະຄົນ ຜູ້ໃດຊິຖືອົກຖືໃຈພີ່ນ້ອງ ມັກຄົນໃດເຊຍຄົນນັ້ນ ແຕ່ວ່າຜູ້ເຖົ້າໆນີ້ຢ່າລືມເຊຍເດີພີ່ນ້ອງ ເວົ້າແຕ່ດົນບໍ່ທັນໄດ້ ໂພດແມ່ໃຫຍ່ ເຊຍແຕ່ຜູ້ຫຼໍ່ໆເດ້ ເບິ່ງເດີລູກຫຼານໃຜເດີ ເຖົ້ານີ້ນະອາຍເພິ່ນໄດ໋ເນາະ ແມ່ໃຫຍ່ເນາະ ເຮັດໜ້າ ຝາກອີກຈັກສອງຜົນງານສຽງເພງເນາະ ອີກຈັກສອງຜົນງານເພງ ເປັນເຈົ້າບ່າວລຳເພີນໃຫ້ທັງພີ່ນ້ອງ ຮັກສາວເສີມສວຍພີ່ນ້ອງໜ້າເວທີ. ໄປ ສຳລັບຜົນງານສຽງເພງທາງໃຫຍ່ເພິ່ນເຂົ້າມາ ດຽວຈັດໃຫ້ໜ້າເວທີເນາະ.